ມີຫຍັງຢູ່ໃນ? ມັນບໍ່ມີຫຍັງ ມັນບໍ່ມີຫຍັງອ້າຍ ບໍ່ມີຫຍັງ. ໄປ ຈົບໆ ຢູ່ດີໆ. ຢ່າທໍລະມານຂ້ອຍ ຂ້າຂ້ອຍຊະ. ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ພວກອ້າຍເປັນເຈົ້າໜ້າທີ່ ມາຊ່ອຍເອົານ້ອງ. ອ້າຍບໍ່ແມ່ນຜູ້ໂຈນດອກ ນ້ອງສະບາຍໃຈໄວ້ໂລດ. ບໍ່ເປັນຫຍັງເດີ ອ້າຍຊິແກ້ໃຫ້ ບໍ່ຕ້ອງຢ້ານເດີ. ເອົາ ເຊີນນ້ອງລົງໄປເນາະ ບໍ່ໃຫ້ເປັນຫຍັງ. ນ້ອງກໍຕ້ອງຂໍຂອບໃຈອ້າຍຫຼາຍໆເດີ ທີ່ອ້າຍມາຊ່ວຍນ້ອງ. ນ້ອງຄິດວ່າຊາດນີ້ນ້ອງຄົງຈະຕົກນະລົກຖືກເຜັດແລ້ວ. ບໍ່ເປັນຫຍັງດອກ ເປັນໜ້າທີ່ຂອງພວກອ້າຍທີ່ຊ່ອຍຢູ່ແລ້ວ. ເອົາພວກນັ້ນໄປລຽນແຖວ. ຄຸມຕົວໄປຫ້ອງການ ໄປສືບສວນສອບສວນ. ໄປ ໄປ ໄປ. ພວກເຈົ້າຈັບຜູ້ຍິງຜູ້ນີ້ມາເຮັດຫຍັງ? ເວົ້າມາດຽວນີ້ ຢ່າປິດບັງເດ້. ຄືວ່າພວກຂ້ານ້ອຍຈັບຜູ້ຍິງຄົນນີ້ມາເພື່ອເອົາໄປຂາຍຂ້າມຂອງ ແຕ່ວ່າໃນການລໍຖ້ານັ້ນເສຍຫຼັກສາກ່ອນ ເພາະຫົວໜ້າເຄຫັ້ນມາຮັບຊ້າໂພດ. ພວກເຮົາເຮັດການຂ້າເທື່ອນີ້ເປັນເທື່ອທຳອິດ ກໍບໍ່ລອດຊ້ຳ. ເຈົ້າເຮັດໃດຈຶ່ງຈັບນາງຄົນນາງນີ້ມາໄດ້? ຜູ້ໃດຢູ່ເບື້ອງຫຼັງໃນໂຄງການ? ເວົ້າມາໃຫ້ໝົດ. ຂ້ອຍຈັບນາງຄົນນີ້ມາໄດ້ຍ້ອນວ່າມີຜູ້ນຳພາມາໃຫ້. ມັນບອກຈຸດພິເສດ ແລະ ຈຸດຮັບສົ່ງລາວພ້ອມ. ລາວຊື່ວ່າສີສັນ ນອນຢູ່ຫໍພັກຫ້ອງດຽວກັບຄົນງານຢູ່ທີ່ໂຮງງານເກົ່າ. ພວກສະຫາຍ ເອົາພວກຕ້ອງຫາກັກເອົາໄວ້ ໄປ ລຸກຂຶ້ນ ລຸກຂຶ້ນ. ເອົານ້ອງມາທາງພີ້. ດຽວນີ້ໃຫ້ນ້ອງ